ໃນໂລກຂອງສະມາດໂຟນທຸກມື້ນີ້ເນາະ ເຮົາມັກຈະພົບກັບຄວາມເຊື່ອທີ່ວ່າ ຖ້າວ່າເຮົາຢາກໄດ້ມືຖືທີ່ດີ ເຮົາກໍຕ້ອງຈ່າຍໃນລາຄາທີ່ແພງ ແລະ ຖ້າວ່າເຮົາມີງົບປະມານທີ່ຈຳກັດເນາະ ຍົກຕົວຢ່າງເຊັ່ນ 2 ລ້ານກວ່າກີບ ອີ່ຫຍັງແບບນີ້ເນາະ ເຮົາກໍຕ້ອງໄດ້ຍອມຮັບສະພາບວ່າເຮົາຈະໄດ້ມືຖືທີ່ພໍແຕ່ໃຊ້ໄດ້. ແຕ່ຄວາມເປັນຈິງແລ້ວມັນເປັນແບບນັ້ນແທ້ບໍ່? ມື້ນີ້ແກັດຊີລາຈະພາທຸກຄົນໄປຄົ້ນຫາຄຳຕອບພ້ອມກັນ. ສະບາຍດີທຸກຄົນ, ມື້ນີ້ຢູ່ກັບແກັດຊີລາເນາະ ເຊິ່ງມື້ນີ້ເຮົາກໍຢູ່ກັບ Tecno Pop 20 ເຊິ່ງເປັນມືຖືລຸ້ນໃໝ່ລ່າສຸດຈາກທາງ Tecno ເຊິ່ງມັນພະຍາຍາມທີ່ຈະບອກວ່າມືຖືລາຄາປະຢັດເນາະ ບໍ່ໄດ້ເທົ່າກັບມືຖືທີ່ຄຸນນະພາບຕ່ຳ. ເຊິ່ງຫຼັງຈາກທີ່ວ່າພວກເຮົາເນາະໄດ້ລອງໃຊ້ມາເປັນໄລຍະເວລາໜຶ່ງ ກະຄົ້ນພົບອີ່ຫຍັງຫຼາຍໆຢ່າງທີ່ໜ້າສົນໃຈ ແລະ ເຮົາຢາກມາເລົ່າສູ່ໝູ່ເພື່ອນທຸກໆຄົນຟັງ. ຢ່າງທຳອິດເລີຍເນາະ ທີ່ວ່າເຮົາຢາກເວົ້າເຖິງກໍຄືເລື່ອງຂອງການດີໄຊ. ສຳລັບ Tecno Pop 20 ເນາະ ການດີໄຊໃນເທື່ອນີ້ຖືວ່າເຮັດອອກມາຄ່ອນຂ້າງດີເລີຍເນາະ ເປັນການໃຊ້ດີໄຊທີ່ທັນສະໄໝ ແລະກະວັດສະດຸທີ່ແນມເບິ່ງພຣີມຽມເນາະ ບໍ່ຄືກັບມືຖືທີ່ລາຄາປະຢັດ ຫຼືວ່າລາຄາຖືກເລີຍ. ນອກຈາກນັ້ນເນາະ ກໍມີສີໃຫ້ເລືອກເຖິງສີ່ສີເນາະ ບໍ່ວ່າຈະເປັນສີມ່ວງອໍໂຣຣາ, ສີໄທເທນຽມເກຣ, ສີອິງແບລັກ ແລະກະສີແກລັກຊີບລູເນາະ. ເຊິ່ງການທີ່ວ່າ Tecno ມີຫຼາຍສີໃຫ້ເລືອກແບບນີ້ ຖືວ່າເປັນການວາງເກມທີ່ດີເລີຍ ໃນການລົບພາບລັກຂອງມືຖືລາຄາຖືກຕ້ອງບໍ່ງາມ. ນອກຈາກນັ້ນເນາະ ການເລືອກໃຊ້ ບໍ່ວ່າຈະເປັນເອຟເຟັກຕ່າງໆ ຫຼືວ່າເປັນເງົາສະທ້ອນຢູ່ຝາຫຼັງຂອງຕົວເຄື່ອງເນາະ ມັນກະຍິ່ງຍົກລະດັບໃຫ້ Tecno Pop 20 ເນາະ ມັນມີຄວາມລຽບຫຼູ ມີຄວາມເບິ່ງຄືແພງຂຶ້ນມາອີກ. ຈຸດຂາຍທີ່ໃຫຍ່ທີ່ສຸດຂອງ Tecno Pop 20 ເນາະ ກໍເປັນເລື່ອງຂອງໜ້າຈໍ. ສຳລັບໜ້າຈໍທີ່ໃຫ້ມາເນາະ ຈະເປັນໜ້າຈໍຄວາມໃຫຍ່ຢູ່ທີ່ 6.75 ນິ້ວເນາະ ເຊິ່ງກໍເປັນຂະໜາດມາດຕະຖານຂອງມືຖືທົ່ວໄປທີ່ເຮົາພົບໃນທ້ອງຕະຫຼາດ. ແຕ່ສິ່ງໜຶ່ງເນາະທີ່ວ່າມັນພິເສດກໍຄື ໃຫ້ refresh rate ມາຢູ່ທີ່ 120 ເຮີດເນາະ, ຢ້ຳອີກເທື່ອໜຶ່ງກໍຄື 120 ເຮີດ. ເຊິ່ງປົກກະຕິແລ້ວ ເວລາເຮົາເຫັນມືຖືໃນລາຄາທີ່ຢູ່ໃນ 2 ລ້ານກວ່າໆ ອີ່ຫຍັງແບບນີ້ເນາະ ກໍຈະເປັນ refresh rate ຈະຢູ່ທີ່ 60 ຫຼືວ່າ 90 ເຮີດເທົ່ານັ້ນເນາະ. ແລ້ວການທີ່ໃສ່ refresh rate ມາເຖິງ 120 ເຮີດແນວນີ້ເນາະ ມັນກະຍົກລະດັບການໃຊ້ງານຂອງເຮົາເນາະ ໃຫ້ມັນຫຼ່ຽນໄຫຼຂຶ້ນ ບໍ່ໄດ້ຮູ້ສຶກຄືວ່າເຮົາຈັບມືຖືທີ່ລາຄາຖືກເລີຍ. ແຕ່ອີກຢ່າງໜຶ່ງເນາະ ເວລາທີ່ເຮົານຳໃຊ້ໃນຊີວິດຕົວຈິງເນາະ ຄືເຮົາເອົາມາໃຊ້ແບບນີ້ເນາະ ຄົນທີ່ເຫັນກໍຈະຖາມວ່າ ອ້າວ ລາຄາສ່ຳນີ້ມັນຈະຄ້າງບໍ່ ມັນຈະຊ້າບໍ່ເນາະ. ອັນນີ້ເຮົາບອກເລີຍເນາະວ່າ ສຳລັບ Tecno Pop 20 ເນາະ ມັນອາດຈະບໍ່ແມ່ນມືຖືເກມມິງລະດັບທັອບເນາະ ແຕ່ວ່າດ້ວຍຟັງຊັນ ຫຼືວ່າຟີເຈີ Memory Expansion 4.0 ໂຕນີ້ເນາະ ມັນກະສາມາດຊ່ວຍເພີ່ມແຣມໃຫ້ຫຼາຍຂຶ້ນ. ແລ້ວອັນນີ້ມັນດີແນວໃດເນາະ? ມັນດີບ່ອນວ່າມັນເຮັດໃຫ້ເຮົາສາມາດໃຊ້ແອັບຫຼາຍແອັບພ້ອມກັນເນາະ ເປີດປິດອີ່ຫຍັງແບບນີ້ ລວມເຖິງການຫຼິ້ນເກມ ມັນຢູ່ໃນລະດັບທີ່ດີ ສາມາດໃຊ້ໄດ້ ແລະກະມັນບໍ່ຄືກັບເຮົາເຄີຍເຈີຫັ້ນແຫຼະວ່າຫຼິ້ນມືຖືແບບນີ້ ມັນຈະຫຼິ້ນເກມບໍ່ໄດ້ ແຕ່ໂຕນີ້ເຮົາທົດສອບມາແລ້ວເນາະວ່າຫຼິ້ນໄດ້ແທ້. ທີ່ສຳຄັນເນາະ ເຂົາເຈົ້າກ້າຮັບປະກັນວ່າຈະສາມາດໃຊ້ງານຫຼ່ຽນໄຫຼໄດ້ເຖິງ 4 ປີ. ນີ້ເນາະຄືຄວາມໝັ້ນໃຈທີ່ວ່າທາງ Tecno ມອບໃຫ້ກັບຜູ້ໃຊ້ງານ. ອີກຢ່າງໜຶ່ງທີ່ເຮົາມັກຈະຢ້ານກ່ຽວກັບມືຖືລາຄາປະຢັດ ກໍຄືເລື່ອງຂອງຄວາມທົນທານ. ເວລາຕົກແລ້ວບາດດຽວແຕກເລີຍບໍ່ ຫຼືວ່າຖືກຝົນແລ້ວຊັອດບໍ່? ອັນນີ້ເນາະ ສຳລັບ Tecno Pop 20 ເນາະ ຈະມາພ້ອມກັບມາດຕະຖານກັນນ້ຳກັນຝຸ່ນ IP64. IP64 ແມ່ນຫຍັງເນາະ? ດຽວເຮົາອະທິບາຍສູ່ຟັງ. ສຳລັບ IP64 ເນາະ ເລກ 6 ທາງໜ້າເນາະ ກໍຄືມາດຕະຖານຂອງການກັນຝຸ່ນເນາະ ລະດັບ 100% ເລີຍ ກໍຄືຝຸ່ນຈະບໍ່ສາມາດເຂົ້າໄປໃນຕົວເຄື່ອງໄດ້ຢ່າງແນ່ນອນ. ແລະ ໂຕທາງຫຼັງເນາະ ເລກ 4 ກໍຄືມາດຕະຖານການກັນລະອອງນ້ຳເນາະ ນ້ຳກະເຊັນ ນ້ຳດີດໃສ່ ກະເດັນໃສ່ແນວນີ້ນະ ກະຈະບໍ່ສາມາດເຮັດໃຫ້ຕົວເຄື່ອງເພ ຫຼືວ່າຊັອດໄດ້. ແລະ ໃນສ່ວນຂອງຄວາມທົນທານເນາະ Tecno Pop 20 ກໍມາພ້ອມກັບການອອກແບບທີ່ໃຫ້ທົນຈາກການຕົກໃນລະດັບສູງພຽງແອວຂອງເຮົາຫຍັງແບບນີ້ເນາະ ກໍຄືປະມານ 1.2 ແມັດໄດ້ແບບສະບາຍໆເລີຍ. ສິ່ງທີ່ເຮັດໃຫ້ເຮົາແປກໃຈເນາະ ອີກອັນໜຶ່ງເນາະ ກໍຄືມືຖືລຸ້ນນີ້ມັນບໍ່ແມ່ນມືຖືຢ່າງດຽວ ມັນຍັງເປັນອຸປະກອນເສີມໃຫ້ເຮົາສາມາດໃຊ້ງານໄດ້ ໃນການຄວບຄຸມອຸປະກອນອື່ນໄດ້ເນາະ. ເພາະວ່າໂຕນີ້ເຮົາຢາກບອກເລີຍວ່າມັນມາພ້ອມກັບເຊັນເຊີອິນຟຣາເຣດທີ່ເຮົາເອົາໄວ້ໃນການຄວບຄຸມອຸປະກອນເຄື່ອງໃຊ້ໄຟຟ້າອື່ນໆຢູ່ໃນເຮືອນຂອງເຮົາ. ເຮົາສາມາດໃຊ້ມັນເປັນແທນຣີໂມດໄດ້ເລີຍໂຕນີ້. ເຊິ່ງຮອງຮັບການໃຊ້ງານຄວບຄຸມອຸປະກອນໄຟຟ້າຕ່າງໆນີ້ເນາະ ເຖິງ 15 ຢ່າງໜ້ອຍ 15 ຊະນິດເນາະ ບໍ່ວ່າຈະເປັນໂທລະພາບບໍ ແອ ຫຼືວ່າພັດລົມ ດອກໄຟ ອີ່ຫຍັງທີ່ວ່າມີ ເຮົາສາມາດຄວບຄຸມດ້ວຍຣີໂມດໄດ້ເນາະ. ເຊິ່ງເພິ່ນບອກວ່າສາມາດຮອງຮັບການໃຊ້ງານໄດ້ເຖິງ 2,000 ແບຣນ ແບບຫຼາຍກວ່າ 2,000 ແບຣນເນາະ ໃນທົ່ວໂລກ ແລະ ເວລາເຮົາໃຊ້ງານເນາະ ກໍງ່າຍໆ ພຽງແຕ່ເຮົາເຂົ້າໄປໃຊ້ຜ່ານແອັບ WeLive ເນາະ. ເຊິ່ງຫຼັງຈາກທີ່ເຮົາເຂົ້າໄປເນາະ ເຮົາກໍຈະສາມາດຄົ້ນຫາອຸປະກອນໄຟຟ້າທີ່ວ່າເຮົາຢາກຄວບຄຸມເນາະ. ຍົກຕົວຢ່າງທີ່ເຮົາເຮັດໃຫ້ເບິ່ງນີ້ກໍຈະເປັນແອ Gree ເນາະ ແອຍີ່ຫໍ້ Gree ເຮົາເພີ່ມເຂົ້າມາ. ຫຼັງຈາກເພີ່ມເຂົ້າມາແລ້ວເນາະ ເຮົາກໍຈະສາມາດກົດເປີດປິດ ຫຼືວ່າເພີ່ມຫຼຸດອຸນຫະພູມ ລວມເຖິງການຄວບຄຸມໂໝດຕ່າງໆ ເປີດປິດໂໝດຕ່າງໆຂອງແອໄດ້. ແລະ ຍັງມີອີກຟີເຈີໜຶ່ງເນາະ ທີ່ວ່າເຮົາຢາກເລົ່າສູ່ຟັງເນາະ ກໍຄືຟີເຈີ Free Link. Free Link ແມ່ນການໂທໂດຍບໍ່ອາໄສເຄືອຂ່າຍມືຖື. ໂຕນີ້ຈະມີປະໂຫຍດຫຼາຍເນາະ ຕອນທີ່ວ່າເຮົາໄປບ່ອນທີ່ມີຄົນແອອັດ ຄົນຈຳນວນຫຼາຍ ບໍ່ວ່າຈະເປັນບຸນບໍ ບຸນທາດຫຼວງ ບຸນຊ່ວງເຮືອ ບຸນອີ່ຫຍັງກໍແລ້ວແຕ່ເນາະ ທີ່ວ່າມີຄົນຫຼາຍໆ ແລະ ເຮັດໃຫ້ສັນຍານຂອງມືຖືຂອງເຮົາມັນອ່ອນ. ລວມເຖິງພື້ນທີ່ອັບສັນຍານ ບໍ່ວ່າຈະເປັນຊັ້ນໃຕ້ດິນເນາະ ຂອງສູນການຄ້າບໍ ຫຼືວ່າເປັນໂຮງແຮມອີ່ຫຍັງແບບນີ້ ກະສາມາດໃຊ້ຟີເຈີນີ້ໄດ້ເນາະ. ແນ່ນອນວ່າເນາະ ໃນຍຸກນີ້ມີອີກເລື່ອງໜຶ່ງທີ່ວ່າເຮົາຈະບໍ່ເວົ້າເຖິງບໍ່ໄດ້ເລີຍ ກໍຄືເລື່ອງຂອງ AI ເນາະ. ສຳລັບ Tecno Pop Sound ເນາະ ກໍມາພ້ອມກັບ Tecno AI ເຊິ່ງ Tecno AI ນີ້ຈະສາມາດຊ່ວຍໃຫ້ເຮົາສາມາດໃຊ້ງານມືຖືໄດ້ງ່າຍ ແລະ ກໍມ່ວນຂຶ້ນເນາະ ບໍ່ວ່າຈະເປັນຟັງຊັນ Flash Snap ໃນການຖ່າຍຮູບເຄື່ອນໄຫວເນາະ ທີ່ແບບໄວໆ ໂຕນີ້ ໂດຍທີ່ເຮົາບໍ່ຕ້ອງກົດປຸ່ມ. ໂຕຕໍ່ມາກໍຈະເປັນເລື່ອງຂອງຜູ້ຊ່ວຍອັດສະລິຍະເນາະ ທີ່ຊ່ວຍເຮົາຈັດການສິ່ງຕ່າງໆເນາະ ຢູ່ໃນມືຖືເຮົາ ບໍ່ວ່າຈະເປັນສັ່ງໂທອອກ ສັ່ງອ່ານຂໍ້ຄວາມອີ່ຫຍັງນັ້ນນີ້ເນາະ ກໍສາມາດເຮັດໄດ້. ອີກຢ່າງໜຶ່ງກໍຄືຈະມີເລື່ອງຂອງ AI ທີ່ຊ່ວຍຕັດສຽງລົບກວນເນາະ ເວລາທີ່ເຮົາໂທອອກເນາະ. ອັນສຸດທ້າຍເນາະ ກໍຈະເປັນເລື່ອງຂອງ AI ທີ່ຊ່ວຍໃນການແປພາສາ ຫຼືວ່າເປັນ AI ທີ່ຊ່ວຍໃນການຂຽນ. ອັນນີ້ກໍມີມາໃຫ້ສຳລັບມືຖືໃນລາຄາສ່ຳນີ້ເນາະ. ໃນຍຸກນີ້ເນາະ ທີ່ວ່າມືຖືລາຄາແພງໆ ພາກັນຕັດເອົາຫົວສາກເນາະ ຫຼືວ່າອາແດັບເຕີອອກນີ້ ແຕ່ໃນຝັ່ງຂອງ Tecno Pop Sound ເພິ່ນພັດໃຫ້ອາແດັບເຕີແຖມມາໃນກ່ອງເລີຍເນາະ. ອັນນີ້ກະດີຫຼາຍເນາະ ເຮັດໃຫ້ເຮົາບໍ່ຈຳເປັນຕ້ອງໄປຈ່າຍເງິນເພີ່ມເພື່ອຊື້ຫົວສາກມາເພີ່ມ. ສະຫຼຸບແລ້ວເນາະ ໂດຍລາຄາເລີ່ມຕົ້ນພຽງ 2,299,000 ກີບເນາະ Tecno Pop Sound ມັນໄດ້ທຳລາຍຂີດຈຳກັດຂອງມືຖືລາຄາປະຢັດໄປເນາະ ດ້ວຍຕົວເຄື່ອງດີໄຊທີ່ສວຍງາມ, ມີຕົວເລືອກສີທີ່ຫຼາກຫຼາຍ, ລວມເຖິງໜ້າຈໍ refresh rate 120 ເຮີດທີ່ຫຼ່ຽນໄຫຼ ແລະ ທີ່ສຳຄັນເນາະ ມັນໃຫ້ຄວາມສະບາຍໃຈຂອງເຮົາໂດຍການແຖມທຸກຢ່າງມາໃຫ້ຄົບພາຍໃນກ່ອງເລີຍ. ແນ່ນອນວ່າເນາະ Tecno Pop Sound ມັນບໍ່ແມ່ນມືຖືທີ່ວ່າດີທີ່ສຸດໃນໂລກ, ແຕ່ເຮົາເຊື່ອວ່າມັນເປັນມືຖືທີ່ເປັນຕົວເລືອກອັນໜຶ່ງເນາະ ທີ່ເຮັດໃຫ້ຜູ້ໃຊ້ຮູ້ສຶກຄຸ້ມຄ່າຢ່າງແນ່ນອນ. ແລະ ສຳລັບໃຜເນາະ ທີ່ກຳລັງຄົ້ນຫາມືຖືທີ່ລາຄາປະຢັດ, ໄວ້ໃຈໄດ້ ແລະ ບໍ່ຕ້ອງຈ່າຍຫຍັງເພີ່ມອີກເນາະ Tecno Pop Sound ອາດຈະເປັນຄຳຕອບຂອງທຸກໆຄົນເນາະ. ສຳລັບໃຜທີ່ສົນໃຈເນາະ ກໍສາມາດເຂົ້າໄປລອງຈັບ ລອງເລືອກຊື້ເບິ່ງໄດ້ເນາະ ຢູ່ທີ່ຕົວແທນຈຳໜ່າຍ Tecno ໃນທົ່ວປະເທດເລີຍ. ທັງໝົດນັ້ນເນາະ ກໍຄືເລື່ອງລາວຂອງ Tecno Pop Sound ທີ່ວ່າເຮົານຳເອົາມາເລົ່າສູ່ທຸກໆຄົນຟັງເນາະ. ກໍຫວັງວ່າຈະເປັນປະໂຫຍດກັບທຸກຄົນໃນການຊ່ວຍເລືອກຊື້ມືຖືທີ່ຖືກໃຈ ແລະ ກະຄຸ້ມຄ່າສຸດໆເນາະ ໄປໃຊ້ງານ. ຖ້າຜູ້ໃດເນາະ ຢາກຕິດຕາມເລື່ອງລາວດີໆ ທີ່ເຮົານຳມາເລົ່າສູ່ຟັງໃນມື້ນີ້ເນາະ ຄືເລື່ອງລາວຂອງ Tecno Pop Sound ແບບນີ້ເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມພວກເຮົາໄດ້ເນາະ ໃນທຸກໆຊ່ອງທາງເລີຍ. ແລ້ວພົບກັນໃໝ່ໃນຄັ້ງໜ້າກັບແກດຊີລາ.